ສະບາຍດີ, ມື້ນີ້ຂ້ອຍຊິມາພາສຶກສາຮຽນຮູ້ໄປພ້ອມກັນເນາະ ກ່ຽວກັບການເຮັດທຸລະກິດເຄືອຂ່າຍເນາະ ກໍຄືທຸລະກິດ Occat NFT Pro ເນາະ. ເຊິ່ງແພລດຟອມນີ້ໄດ້ຖືກສ້າງຂຶ້ນໂດຍທ່ານ Abhishek ເນາະ ເປັນຄົນປະເທດອິນເດຍເນາະ ໄດ້ສ້າງຂຶ້ນມາ ແລ້ວກະເປີດໂຕນຳໃຊ້ຢູ່ທີ່ປະເທດໄທເນາະ ກະເອີ້ນວ່າ Occat Thailand ເນາະ. ເຊິ່ງແພລດຟອມ Occat Pro ນີ້ເນາະ ແມ່ນນະວັດຕະກຳທາງດ້ານການເງິນບົນສິນຊັບດິຈິຕອນເນາະ ກໍຄືເປັນສິນຊັບເງິນອີເລັກໂຕຣນິກ ຄັນຊິວ່າ ແລ້ວກະຍົກຄືກັບບິດຄອຍເບາະ USDT ທີ່ຣັນຢູ່ໃນບລັອກເຊນເນາະ ໂດຍຜ່ານລະບົບສະມາດຄອນແທຣັກ ເປັນຕົວທຳທຸລະກຳຕ່າງໆເນາະ ໃນບລັອກເຊນຫັ້ນ. ຕໍ່ໄປເຮົາຈະມາຮຽນຮູ້ກ່ຽວກັບລະບົບບລັອກເຊນແມ່ນຫຍັງເນາະ. ລະບົບບລັອກເຊນກໍແມ່ນເປັນເທັກໂນໂລຢີໃນການຈັດເກັບຂໍ້ມູນໃນຮູບແບບໃໝ່ເນາະ ທີ່ໃຊ້ການກະຈາຍຂໍ້ມູນເນາະ ໄປຫຼາຍບ່ອນເນາະ ໄປຫຼາຍລະບົບ ຂໍ້ດີກໍເຮັດໃຫ້ສະດວກເນາະ ໄວ ແລ້ວກໍປອດໄພສູງເນາະ ຍາກຕໍ່ການຖືກໂຈມຕີ ຫຼືວ່າຖືກລັກຂໍ້ມູນເນາະ ເຊິ່ງຜ່ານມາກໍບໍ່ເຄີຍມີປະຫວັດຖືກໂຈມຕີ ຫຼືວ່າຖືກລັກຂໍ້ມູນມາກ່ອນເນາະ ເພາະເປັນລະບົບທີ່ໄຮ້ຕົວກາງ ຫຼືວ່າບໍ່ມີຕົວກາງເນາະ ທີ່ຣັນ ຫຼືວ່າດຳເນີນການຢູ່ໃນບລັອກເຊນນີ້ເນາະ ຜ່ານລະບົບສະມາດຄອນແທຣັກເນາະ. ຕໍ່ໄປເຮົາຈະມາຮຽນຮູ້ກ່ຽວກັບລະບົບສະມາດຄອນແທຣັກເນາະ ມັນແມ່ນຫຍັງ? ສະມາດຄອນແທຣັກກໍຄືຄຳສັ່ງ ຫຼື ຂອງສັນຍານທີ່ຖືກກຳນົດເນາະ ໃນທຸລະກຳ ຫຼືວ່າງານທີ່ກຳນົດໄວ້ລ່ວງໜ້າເນາະ ແລະ ຄຳສັ່ງການທຳງານເນາະ ໄວ້ລ່ວງໜ້າແລ້ວ ກຳນົດໄວ້ແລ້ວເນາະ. ເຊິ່ງການເຮັດວຽກຂອງມັນກະເຮັດວຽກອັດຕະໂນມັດເນາະ ທັນທີເນາະ ຕະຫຼອດເວລາ ທຸກທີ່ທຸກເວລາຫັ້ນແຫຼະ. ຂໍ້ດີກະແມ່ນສະດວກ ໄວ ປະຢັດ ໂປ່ງໃສເນາະ ທຸກທຸລະກຳກະສາມາດກວດສອບໄດ້ເນາະ. ບໍ່ວ່າຈະຣຽວທາມບໍ ຫຼືວ່າກວດສອບຍ້ອນຫຼັງໄດ້ເນາະ ຜ່ານລະບົບເຄືອຂ່າຍອິນເຕີເນັດເນາະ ຜ່ານອອນລາຍເນາະ ນັ້ນຄືລະບົບສະມາດຄອນແທຣັກເນາະ. ບັດນີ້ເຮົາມາຮູ້ກ່ຽວກັບຄຣິບໂຕເຄີເຣນຊີນີ້ເນາະ ກໍຄືແມ່ນຫຍັງ? ໄດ້ຍິນແຕ່ວ່າຄຣິບໂຕເຄີເຣນຊີ. ຄຣິບໂຕເຄີເຣນຊີນີ້ກໍແມ່ນສະກຸນເງິນດິຈິຕອນເນາະ ຫຼືວ່າສະກຸນເງິນອີເລັກໂຕຣນິກເນາະ ຄັນຊິແປຕາມເປັນພາສາລາວເນາະ ທີ່ອອກແບບມາໃຊ້ເພື່ອແລກປ່ຽນຢູ່ໃນເຄືອຂ່າຍອິນເຕີເນັດເນາະ ໃນການເຮັດທຸລະກຳຕ່າງໆ ບໍ່ວ່າຈະເປັນການໂອນ ການແລກປ່ຽນອື່ນໆບໍ ການຝາກ ການຖອນເນາະ. ຂໍ້ດີກະການໃຊ້ທຸລະກຳການເງິນນີ້ໄດ້ທົ່ວໂລກພຸ້ນແຫຼະເນາະ. ຜ່ານມາທຸລະກຳນີ້ສ່ວນໃຫຍ່ກະພາຍໃນປະເທດເນາະ ຖ້າຊິໂອນນອກປະເທດ ເຮົາກະຕ້ອງໄດ້ໄປຫາຮ້ານເນາະ ຫຼືວ່າທະນາຄານເພື່ອຖ່າຍໂອນເນາະ. ອັນນີ້ສາມາດແລກປ່ຽນໂອນກັນໄດ້ເນາະ ຜ່ານເພຍທູເພຍເລີຍເນາະ ຈາກຄົນນີ້ຫາຄົນນັ້ນໂລດ ໂດຍຜ່ານລະບົບບລັອກເຊນເນາະ. ແລ້ວກໍແລກປ່ຽນໄດ້ທຸກທີ່ທຸກເວລາເນາະ ຕະຫຼອດ 24 ຊົ່ວໂມງ. ນີ້ແມ່ນຕໍ່ລະບົບ Orchid ຂອງພວກເຮົາເນາະ ເຊິ່ງປະຕິຖານຂອງເພິ່ນກໍແມ່ນ ເພິ່ນນັບຖືງົວເນາະ ກໍເພິ່ນກໍເຮັດງົວທອງ ງົວຄຳເນາະ ງົວເງິນມາເນາະ ເປັນ NFT ເນາະ ຮຽກວ່າ NFT NFT ນີ້ກໍຄືສິນຊັບດິຈິຕອນໜຶ່ງຫັ້ນແຫຼະເນາະ. ກໍ NFT ກໍຫຍໍ້ມາຈາກ Non Fungible ເນາະ Token ເນາະ ຄືສິນຊັບດິຈິຕອນປະເພດໜຶ່ງເນາະ ທີ່ໄດ້ຮັບການຕວດສອບໂດຍໃຊ້ເທັກໂນໂລຢີບລັອກເຊນເນາະ ບໍ່ສາມາດທົດແທນກັນໄດ້ເນາະ ແຕ່ມີຄວາມໝາຍສິນຊັບໃດໜຶ່ງ ມີເອກະລັກສະເພາະຕົວເນາະ ແລ້ວກໍບໍ່ສາມາດທີ່ຈະແທນທີ່ສິ່ງຂອງມີຄ່າໃນມູນຄ່າກັນໄດ້ເນາະ ແຕ່ແຕກຕ່າງກັບຊັບສິນທີ່ສາມາດທົດແທນກັນໄດ້ ເຊັ່ນ ສະກຸນເງິນເນາະ ແລ້ວກະຫຼຽນ ແລະ ຫຼື ທອງຄຳຫັ້ນເນາະ. ໃນ Orchid NFT ຫຼືວ່າແພລດຟອມຂອງ Orchid NFT 3 Pro ນີ້ເນາະ ແມ່ນນະວັດຕະກຳທາງດ້ານການເງິນໃນຮູບແບບໃໝ່ເນາະ ທີ່ບໍ່ມີຕົວກາງເນາະ ຫຼືວ່າເອີ້ນວ່າ Decentralized ນີ້ເນາະ ແລະ ການກະຈາຍອຳນາດ ຫຼືວ່າຢູ່ໃນຊຸມຊົນນານາຊາດເນາະ ທົ່ວໂລກ ເຮັດວຽກດ້ວຍການຄຳສັ່ງອັດສະລິຍະເນາະ ຫຼືວ່າຖືກຂຽນໂຄດໄວ້ແລ້ວຜ່ານລະບົບ Smart Contract ເນາະ. ແລ້ວກໍຣັນຢູ່ໃນບລັອກເຊນເນາະ. ເຊິ່ງ Orchid NFT Pro ນີ້ເນາະ ກໍມີຫຼາຍຈຸດແຂງ ເຮົາຊິມາເວົ້າຈຸດແຂງຕົວທີໜຶ່ງຂອງມັນກ່ອນເນາະ ກໍຄືຮັບລາຍໄດ້ເນາະ ເຂົ້າກະເປົາສ່ວນຕົວທັນທີທີ່ເກີດທຸລະກຳເນາະ. ກໍໝາຍຄວາມວ່າຖ້າເກີດທຸລະກຳແລ້ວກໍໄດ້ໂລດເນາະ ໂອນເຂົ້າກະເປົາ ກໍຄືເມື່ອສ້າງ ຫຼືວ່າມີສະມາຊິກໃໝ່ເນາະ ເກີດຂຶ້ນ ກໍມີລາຍໄດ້ ຫຼືຊື້ NFT ເນາະ ຂອງສະມາຊິກທີ່ຖືກສົ່ງໂດຍກົງຫັ້ນເນາະ ເຂົ້າໃນກະເປົາສ່ວນຕົວທັນທີເນາະ ຂອງຜູ້ແນະນຳຫັ້ນ ບໍ່ໄດ້ເກັບໄວ້ຢູ່ໃນລະບົບເນາະ ລາຍໄດ້ຈະເປັນຂອງເຈົ້າທັນທີເນາະ ແລ້ວກະຂອງເຈົ້າເທົ່ານັ້ນເນາະ. ຈຸດແຂງຕົວທີສອງເນາະ ກໍຄືໂປ່ງໃສເນາະ ເປັນສາທາລະນະເນາະ ແຕ່ກໍຮັກສາໄວ້ໃນຄວາມເປັນສ່ວນຕົວເນາະ ໃນສັນຍາອັດສະລິຍະນີ້ເນາະ ຜ່ານລະບົບ Smart Contract ເນາະ. ກໍເນັ້ນເປັນສາທາລະນະທີ່ທຸກຄົນສາມາດເຫັນເນາະ ລະຫັດ ແລະກະປະຫວັດເນາະ ການເຮັດທຸລະກຳຕ່າງໆທັງໝົດຫັ້ນ ແຕ່ກໍຊິບໍ່ຮູ້ວ່າເປັນຂອງໃຜເນາະ ເພາະຍັງສະຫງວນ ຫຼືວ່າຮັກສາໄວ້ຄວາມເປັນສ່ວນບຸກຄົນຢູ່ເນາະ. ແລະ ຈຸດແຂງຕົວທີສາມເນາະ ກໍຄືຈ່າຍອອກ 100% ເນາະ ຜ່ານລະບົບ Smart Contract ເນາະ. ຜູ້ພັດທະນາ ຫຼືວ່ານັກພັດທະນາ Orchid ເນາະ ໄດ້ໃຊ້ສັນຍານອັດສະລິຍະເນາະ ທີ່ທຳງານດ້ວຍຕົວຂອງມັນເອງບົນ Polygon Blockchain ເນາະ ເຊິ່ງບໍ່ສາມາດແກ້ໄຂໄດ້ເນາະ. ກໍຄືຂຽນສັນຍາໃໝ່ບໍ່ເພີ່ມໄດ້ເນາະ. Orchid ຈະຈ່າຍເນາະ ລະບົບ Orchid ນີ້ຈຶ່ງຈ່າຍຄ່າຄອມມິດຊັນບໍ່ໄດ້ຢ່າງຖືກຕ້ອງເນາະ ທັນທີ ບໍ່ມີຄວາມຜິດພາດເນາະ. ນີ້ຄືຈຸດແຂງຕົວທີສາມເນາະ. ສ່ວນຈຸດແຂງຕົວທີສີ່ກໍແມ່ນເປັນຕົວເລືອກທີ່ດີ ດີກວ່າການເທຣດອີກເນາະ Orca ນີ້ ເພາະວ່າມັນບໍ່ແມ່ນການເທຣດເນາະ ເຮົາເປັນການສັນຍາອັດສະລິຍະເນາະ ເປັນຊັບສິນທັງໝົດຂອງເຈົ້າຫັ້ນຈະຖືກເກັບໄວ້ໃນກະເປົາເງິນຂອງເຈົ້າເອງເນາະ ໂດຍອັດຕະໂນມັດ ແລະກະແມ່ນເຈົ້າເທົ່ານັ້ນເນາະ ທີ່ຈະໂອນ ຫຼືວ່າທຳທຸລະກຳນັ້ນ ຈະຈັດການດ້ວຍຕົວຂອງເຈົ້າເອງເນາະ. ແລະຈຸດແຂງໂຕທີສີ່ເນາະ ສ່ວນໂຕທີຫ້ານີ້ກະມັນເວລາເຕັມຜັງແລ້ວ ມັນກະຈະຣີບຸກຄິງເນາະ ຈາກສີ່ລະຫັດສຸດທ້າຍນີ້ເນາະ ອັດຕະໂນມັດເນາະ ຈຶ່ງບໍ່ຈຳເປັນຕ້ອງກັງວົນກັບການໝົດອາຍຸຂອງສະລັອດຂອງຫຍັງເນາະ ເພາະລະບົບ Orca ຈະນຳກຳໄລເນາະ ຊື້ຊ້ຳຫັ້ນໃຫ້ອັດຕະໂນມັດໃນແຕ່ລະສະລັອດຫັ້ນທີ່ເຮົາເປີດ ຈຶ່ງບໍ່ເປັນການສ້າງສິນຊັບ ແລະ ລາຍໄດ້ໄປຕະຫຼອດ. ສະແດງວ່າຈະເປັນບໍ່ສ້າງລາຍໄດ້ແບບ passive income ເນາະ ຕະຫຼອດຊີບເລີຍ. ນີ້ກະແມ່ນ NFT ເນາະ ມັນຈະມີ NFT 1 ຮອດ NFT 15 ເນາະ ໃນເວີຊັນ 3 ນີ້ເນາະ 15 ກະຊິແມ່ນງົວທອງຄຳແລ້ວ. ນີ້ກະຜັງລາຍໄດ້ເນາະ ມັນກະມີໃນການແນະນຳຫັ້ນເນາະ ລາຍໄດ້ຈາກການແນະນຳຕົງເນາະ 30% ແລ້ວກະລາຍໄດ້ຈາກການບໍລິຫານອົງກອນເນາະ ບໍລິຫານອົງກອນ 55% ເນາະ ແລ້ວກະລາຍໄດ້ຈາກ unit level ເນາະ 10% ເນາະ ແລ້ວກະລາຍໄດ້ຈາກກອງທຶນ 5% ເນາະ ໃນ 5% ຈະແມ່ນ 2% ສຳລັບນັກພັດທະນາເນາະ ແລ້ວກະ 2% ສຳລັບເງິນລາງວັນໃຫ້ທີມງານ ຫຼືວ່າຜັງລາຍໄດ້ທີ່ສ້າງທີມງານຕົວເອງໄດ້ດີເນາະ. ສະນັ້ນລວມໆແລ້ວກໍຈ່າຍອອກທັງໝົດ 100% ເນາະ. ນີ້ແມ່ນລາຍໄດ້ຈາກການແນະນຳເນາະ ເຊິ່ງເຮົາໂຕທີໜຶ່ງ ແລ້ວກໍມີ A ມີ B ເນາະ ມີສອງຂາແຈກອອກໄປເນາະ ແລ້ວກໍມີລາຍໄດ້ຈາກການບໍລິຫານອົງກອນອີກ 55% ເນາະ. ແລ້ວກໍມີການຣີບຸກຄິງ ການສ້າງຢູນິດເລເວວເນາະ. ນີ້ແມ່ນຜັງເນາະ ລະບົບການທຳງານຂອງພວກເຮົາເນາະ. ກະໜຶ່ງ ເຮົາກະຕ້ອງເປີດກະເປົາເນາະ ດິຈິຕອນ ຫຼືວ່າກະເປົາເງິນອີເລັກໂຕຣນິກນີ້ເນາະ ແລ້ວກະຊື້ຫຼຽນ OC ເນາະ. ເຊິ່ງປັດຈຸບັນນີ້ນັກພັດທະນາກໍໄດ້ພັດທະນາຫຼຽນ OC ແດ່ ແລ້ວກະຫຼຽນ OX INOX ເນາະ ມາໃໝ່ ເປັນສອງຫຼຽນຄູ່ກັນເນາະ ເປັນຫຼຽນແມ່ຫຼຽນລູກ. ສາມ ເຮົາກໍຕ້ອງໄດ້ລົງທະບຽນຊື້ເນາະ. ສີ່ ແລ້ວກໍຕ້ອງໄດ້ແນະນຳເນາະ ເພື່ອສ້າງລາຍໄດ້. ນີ້ກໍແມ່ນປະຕິຖານເນາະ ຫຼືວ່າຄຳປາດຖະໜາຂອງຜູ້ພັດທະນາລະບົບເນາະ ຂອງທ່ານມິສເຕີເນາະ ອາບິເຊັກເນາະ ດັດເນາະ ເພິ່ນວ່າ ຈະໄມ່ມີຄົນຈົນໃນໂລກນີ້ອີກຕໍ່ໄປ ຖ້າຮູ້ຈັກ ແລະ ທຳງານ ທຳ Orca ເນາະ. ກໍຄືຈະບໍ່ມີຄົນຈົນໃນໂລກນີ້ອີກຕໍ່ໄປເນາະ ຖ້າຮູ້ຈັກ ແລະ ເຮັດທຸລະກິດ Orca ນີ້ເນາະ. ນີ້ແມ່ນຮູບການເປີດໂຕເນາະ ໃນປີ 2024 ເນາະ ທີ່ເມືອງທອງທານີເນາະ ຖືວ່າອະລັງການເນາະ. ເຊິ່ງທ່ານແອັບບີເພິ່ນກະບໍ່ແມ່ນຄົນທຳມະດາເດ້ ສາມາດຍາດເອົາສອງລາງວັນເນາະ ຄວ້າສອງລາງວັນມາໄດ້ ສອງລາງວັນຍອດຢ້ຽມແຫ່ງປີເນາະ ໃນປີ 2023 ນີ້ ຄືໃນງານ Crypto Expo ທີ່ດູໄບເນາະ ປີ 2023 ນີ້ ກໍຄືໜຶ່ງລາງວັນ ບໍລິສັດພັດທະນາບລັອກເຊນຍອດຢ້ຽມແຫ່ງປີເນາະ ແລ້ວກໍສອງແມ່ນລາງວັນໂຄງການເນາະ ການເງິນໄຮ້ຕົວກາງນີ້ ຫຼືວ່າບໍ່ມີຕົວຕົນ ບໍ່ມີຕົວກາງນີ້ເນາະ ກໍຄືບໍ່ມີຕົວກາງກໍແມ່ນຈ່າຍເຈົ້າກັບຂ້ອຍເລີຍເນາະ ບໍ່ໄດ້ຜ່ານທະນາຄານ ບໍ່ໄດ້ຜ່ານຕົວກາງເນາະ ຄື ກໍຄືໄດ້ ເຂົາເອີ້ນ Decentralized ນີ້ເນາະ ກໍຄືໃນປີ 2023 ນີ້ແມ່ນກະເປົາດິຈິຕອນເນາະ Org Wallet ເນາະ ທີ່ວ່າບໍ່ມີຕົວກາງຫັ້ນເນາະ. ຕໍ່ໄປ ແລ້ວກໍມັນກໍຈະມີການແລກປ່ຽນເນາະ Auction ນີ້ Finance ເນາະ ສາມາດແລກປ່ຽນໄດ້ເນາະ ຜ່ານເຄືອຂ່າຍບລັອກເຊນເນາະ ທີ່ເພິ່ນກຳລັງສ້າງມານີ້ເນາະ. ແລະໃນອະນາຄົດເນາະ ເພິ່ນກໍຍັງຊິສ້າງ Org Pay ເນາະ Shopping ອອນລາຍບໍ ອື່ນໆເນາະ Visa Org Pay ບໍ ອັນກັນແຜນເນາະ. ອັນນີ້ແມ່ນການເຕີບໂຕເນາະ ຖືວ່າກໍມີການເຕີບໂຕຫຼາຍ. ນີ້ມັນຫຼຽນ Org in Org ເນາະ ເຊິ່ງເປີດໂຕໃນເດືອນ ວັນທີ 3 ເດືອນ 7 ຜ່ານມານີ້ເນາະ ໃນປີ 2025 ນີ້. ຫຼຽນທີ່ບໍ່ມີວັນລົງ. ນີ້ແມ່ນວິທີການເປີດກະເປົາເນາະ ເປີດກະເປົາ Wallet ເປີດກະເປົາມາແລ້ວ ແລ້ວກໍລົງທະບຽນ NFT ເນາະ ປັກໝຸດ ຊື້ຫຼຽນ ເພີ່ມຫຼຽນ OC ເນາະ ແລ້ວກໍການ swap ຫຼຽນເນາະ ຫຼືວ່າສະຫຼັບຫຼຽນໄປມາເນາະ ຄ້າຍໆຄືກັບການເທຣດຫັ້ນເນາະ ເວລາຫຼຽນຂຶ້ນເຮົາກໍສະຫຼັບໄປຊື້ຫຼຽນໂຕທີ່ລົງເນາະ ເພື່ອໄດ້ຫຼຽນຫຼາຍຂຶ້ນເນາະ. ຫຼັກການກໍຄືຊື້ຖືກຂາຍແພງຫັ້ນແຫຼະ. ອັນນີ້ແມ່ນການ swap ຫຼຽນເນາະ. ນີ້ເນາະ ການສ້າງລາຍໄດ້ ເຮົາກໍຕ້ອງໄດ້ສ້າງເຄືອຂ່າຍໃນການແນະນຳເນາະ. ນີ້ແມ່ນລະຫັດປະຈຳໂຕຂອງຂ້າພະເຈົ້າເນາະ. ຖ້າໃຜຕ້ອງການສະໜັບສະໜູນ ຫຼືວ່າຢາກໃຫ້ຂ້າພະເຈົ້າເປັນອັບລາຍໃຫ້ເນາະ ກໍລົງທີ່ລະຫັດ 74172 ຫຼືວ່າ 74173 ໄດ້ເນາະ ສອງລະຫັດ. ຫຼືບໍ່ເຂົ້າບໍ່ອອກແນວໃດກໍສາມາດແອັດລາຍມາໄດ້ເນາະ ປຶກສາກັນໄດ້. ກໍຄືເຮົາຮູ້ນຳກັນນັ້ນແຫຼະເນາະ ທຸກການລົງທຶນມັນກໍຕ້ອງມີຄວາມສ່ຽງ ກໍຕ້ອງໄດ້ສຶກສາຂໍ້ມູນດີໆເນາະ ກ່ອນທີ່ຈະຕັດສິນໃຈລົງທຶນເນາະ. ແຕ່ໃນຍຸກນີ້ເຮົາກໍຄືຮູ້ເນາະ ປາໄວກິນປາຊ້າເນາະ ເຮົາຕ້ອງພະຍາຍາມສຶກສາຂໍ້ມູນໃຫ້ລະອຽດຮອບຄອບເນາະ ໃນການຈັດຕັ້ງປະຕິບັດ. ເຈົ້າ ຂໍຂອບໃຈ.